ຈັ່ງແມ່ນຮ້ອນ ບ້ານອີ່ຫຍັງຮ້ອນກະດັກກະດໍ້ ຮ້ອນ ເຈ້ ເຊີນເຈ້ ຊັ້ນລະບໍ ໄດ້ເລື່ອງ. ຈັ່ງແມ່ນຮ້ອນ ໂອ້ຍ ນີ້ ມັນຢູ່ຫັ້ນແຫຼະ. ຂ້ອຍບໍ່ມີແທ້ໆເຈ້ເອີຍ ຜ່ອນຜັນໃຫ້ຂ້ອຍແດ່ຈັກເດືອນສອງເດືອນ ພໍ່ອີນາງກະຫາກະເສຍນີ້ນາ ຂ້ອຍຫາເງິນຜູ້ດຽວ. ເຈ້ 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 ພຸ້ນ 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 ແນວໃສ່ນີ້ ພຸ້ນ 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 ໄກໆ ພຸ້ນດູ ຕາກູບໍ່ໄດ້ບອດ ເຫັນຢູ່. ເຊືອກຈົນໄດ້ເລື່ອງ. ກູກໍວ່າແຫຼະ ເອົາຈັ່ງຊີ້ຊະ ບໍ່ເວົ້າຫຼາຍເລື່ອງ ຄັນເຈົ້າບໍ່ມີເງິນໃຊ້ໜີ້ຂ້ອຍນະ ເອົາລູກສາວເຈົ້ານີ້ນະໄປໃຊ້ໜີ້ ເຮັດວຽກດູເຮືອນຢູ່ຊານຂ້ອຍ ຂ້ອຍຊິໃຫ້ເງິນເດືອນມັນດອກ ໝົດເດືອນໝົດໜີ້ໝົດສິນແລ້ວ ຂ້ອຍນະຊິເອົາມາສົ່ງ ເອົາຈັ່ງຊີ້ເນາະ. ຄິດ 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 ຄິດເບິ່ງໃຫ້ດີ. ມຶງພິລຶກ ບາບກຳ. ໂອ້ ມີຫຍັງກຳໆ ມຶງ ກຳຫຍັງ? ຢາກກິນເຂົ້າກຳ. ເຂົ້າກຳ ຢາກເຂົ້າກຳຫຍັງຕອນນີ້ ໂອ້ ທວງໜີ້ທວງສິນ ການເຂົ້າກຳ. ແມ່ ເພິ່ນມາທວງໜີ້ເຮົາອີກແລ້ວຫວາ? ແມ່ນແລ້ວລູກເອີຍ ເພິ່ນວ່າຊິໄລ່ເຮົາອອກຈາກເຮືອນ ຄັນເຮົາບໍ່ມີເງິນໃຊ້ໜີ້ເພິ່ນ ແຕ່ເພິ່ນກໍຍື່ນຂໍ້ສະເໜີມາວ່າເພິ່ນຢາກໄດ້ລູກຫັ້ນໄປເຮັດວຽກຢູ່ເຮືອນເພິ່ນ ແຕ່ແມ່ບໍ່ໃຫ້ລູກໄປດອກ ເພາະວ່າລູກຍັງນ້ອຍ ອາຍຸຫາກະ 14 15 ປີ ເຮົາກໍມີກັນແຕ່ສອງແມ່ລູກເຮົາ ແມ່ຫັ້ນຢູ່ໃສກໍຢູ່ໄດ້. ບໍ່ເປັນຫຍັງ ຖ້າມັນເປັນວິທີດຽວທີ່ເຮົາຈະຮັກສາເຮືອນເຮົາໄວ້ໄດ້ ລູກກໍຈະໄປ. ລົງມາ ລົງມາ ບໍ່ໄປ ລົງມາບໍ່ ບໍ່ໄປ ບໍ່ໄປ ດຽວນີ້ ບໍ່ໄປ ໄປ ລົງມາ ໄປ ໄປ ບໍ່ໄປ ໄປ ບໍ່ໄປ ໄປ ໄປ. ເອົ້າ ງາມປານນີ້ ໃຜຊິອົດໃຈໄຫວເວີຍ. ເຮີ້ຍ ອົດມາດົນແລ້ວເວີຍ. ຂອບໃຈເດີທີ່ໃຊ້ບໍລິການ ມື້ໜ້າໃຊ້ບໍລິການເຈ້ໃໝ່ ດຽວເຈ້ຈັດໃຫ້. ການຄ້າມະນຸດອາດມາໃນຮູບແບບໜີ້ສິນ. ຖ້າພົບເຫັນຂະບວນການດັ່ງກ່າວ, ຄວນໂທຫາກົມຕຳຫຼວດສະກັດກັ້ນ ແລະ ຕ້ານການຄ້າມະນຸດ. ສາຍດ່ວນ 1300.